ະບາຍດີ ສະບາຍດີພໍ່ແມ່ພີ່ນ້ອງປອງປາຍເໝິດທຸກຜູ້ທຸກຄົນ ພົບກັບຊ່ອງບຸນເພັງຫົວໃຈອີກຄືເກົ່າເຊັ່ນເຄີຍເນາະ. ມື້ນີ້ໃຫ້ຄຳຍາມແລງພີ່ນ້ອງ ພາພີ່ພານ້ອງມາກິນຫອຍແມງເນາະ ຕົ້ມຫອຍແມງລວກເນາະ ກິນຄົນດຽວຄືເກົ່າ. ມາ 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 ແຊບໆນຳກັນພີ່ນ້ອງ. ໄດ້ມາຫຼາຍເຕີບເນາະ ນີ້ ແມ່ນໂຕໃຫຍ່ໆ ມາກິນກັບໜໍ່ຂົມພີ່ນ້ອງ ຕົ້ມໜໍ່ຂົມກັບຜັກສະຫຼັດຄືເກົ່າເນາະ. ແຈ່ວສົ້ມແຊບໆນີ້ ດຽວຊິໂຮຍໃສ່ເລີຍເນາະ. ແມ່ນແຕ່ໂຕຕຸ້ຍໆພີ່ນ້ອງ. ລາດນ້ຳແຈ່ວລົງໄປເລີຍເນາະ. ບໍ່ໄດ້ກິນດົນໆເນາະ ພໍດີໄປ ອັນນ່າ ຕະຫຼາດຫວ່າງແລງ ຈວບເຂົາຂາຍ ຍ່າງກາຍບໍ່ໄດ້ເນາະ. ຂອງມັກ ມັກກິນຫອຍພີ່ນ້ອງ ແຊບໆ. ປານນີ້ກໍໄດ້ ແມ່ນໂຕໃຫຍ່ໆພີ່ນ້ອງນີ້ ຫອຍແມງເນາະ ເຂົາເຈົ້າໄປງົມເອົາຢູ່ ອັນນ່າ ນ້ຳຝາຍ ໄດ້ມາຫຼາຍເຕີບເນາະ. ແຈ່ວໃສ່ຕື່ມນິດໜຶ່ງ ມາ ແຊບໆກັບບຸນເພັງພີ່ນ້ອງ. ຕຸ້ຍດີຂະໜາດ ອວບດີຂະໜາດ ຫອຍ. ກິນກັບໜໍ່ຂົມເນາະ. ຕົ້ມເອົາ ບໍ່ໄດ້ລວກເນາະ ລວກແລ້ວຢ້ານມັນຊິບໍ່ສຸກ ມັນຊິບໍ່ເປື່ອຍ ເພາະວ່າມັນຄ່ອນຂ້າງຫຍາບ ຫອຍນີ້ ຫຍາບມາສອງໂຕພີ່ນ້ອງ. ຄືຊິມີລົມໄວ້ເນາະ ແລງນີ້ ເບິ່ງລົມຄືຊິ ຢ້ານຝົນຊິຕົກຢູ່ມື້ແລງນີ້. ເບິ່ງຊົງຄືຫອຍນາງລົມ ຫອຍນາງລົມນ້ຳຈືດ. ເຈົ້າຂອງເຂົາເຈົ້າວ່າ ເອົາໄປກ້ອຍກິນແມ້ວ່າຊັ້ນ ແຊບດີ ກໍເລີຍວ່າບໍ່ກ້ອຍ ມາຕົ້ມຈຸແຈ່ວນີ້ແຫຼະ ແຊບດີ. ໂຕຕຸ້ຍດີຂະໜາດ ກຸບໆໆເລີຍ. ອັນນີ້ມີສອງໂຕພີ່ນ້ອງ ແກະແລ້ວເອົາມາໃສ່ກັນ ມັນເຕັມຖາດເນາະ. ໂຕອວບດີຂະໜາດເນາະ. ມື້ນີ້ໄດ້ກະຫຼ່ຳມາໜ້ອຍໜຶ່ງ ມາກັບ. ໂອ້ ຂໍໂທດຂໍອະໄພເດີ ກັດແຕ່ໝາກຫີນ. ກຸບໆ ດີຂະໜາດ. ເກືອບ 2-3 ໂລພຸ້ນເນາະ ແຕ່ວ່າບໍ່ໄດ້ສັ່ງ ກໍຊິແມ່ນປະມານ 2 ໂລປາຍ ເກືອບ 3 ໂລ. ເຂົາເຈົ້າໄປດຳຢູ່ນ້ຳຝາຍ. ໄດ້ໂຕໃຫຍ່ໆ ຕຸ້ຍໆ ໝົດເນາະ ພີ່ນ້ອງເນາະ. ບໍ່ໄດ້ກິນດົນໆ ເນາະ ຫອຍເນາະ ອວບດີ ກຶບດີພີ່ນ້ອງ. ໄປເລາະຕະຫຼາດບໍ່ໄທບໍ່ບາກໍບໍ່ຄ່ອຍໄດ້ຈວບເນາະ ແຕ່ວ່າຊ່ວງນີ້ຍາມແລ້ງນ້ຳແຫ້ງ ເຂົາເຈົ້າລົງໄປງົມຢູ່ອັນນ້ຳຝາຍ ບໍ່ແມ່ນນ້ຳໜອງນະພີ່ນ້ອງ. ແຊບ ຫອມດີ ມັນຈະບໍ່ເໝັນຂີ້ຕົມເນາະ. ເອົາ ແນວໃດກໍຢ່າ ຂໍຂອບໃຈສຳລັບການຕິດຕາມຮັບຊົມເນາະ ໃນການກິນໃນມື້ນີ້ເນາະ ພີ່ນ້ອງເນາະ. ແນວໃດກໍຢ່າ ກົດໄລ ກົດແຊ ກົດຕິດຕາມໃຫ້ເດີເນາະ. ສຳລັບຄລິບນີ້ກໍຂໍຂອບໃຈ.